ກົ້ມລົງ ກົ້ມລົງ ຍ່າທາງຝັ່ງໄທໄດ້ສິ້ນໄໝເປັນເຄື່ອງສົມມາ ດີໃຈແຮງໆ ພີ່ນ້ອງ. ຊອງປະຕູເງິນປະຕູທອງໄດ້ເທົ່າໃດ ຄ່າສິນສອດທີ່ເທົ່າໃດເນາະພີ່ນ້ອງ. ບ່າວໄທມາແຕ່ງສາວລາວ ແຕ່ງຢູ່ລາວ ປະເພນີລາວ ແຕ່ເປັນຊຸດໄທເນາະ ຊຸດເຈົ້າສາວເຈົ້າບ່າວ. ກະຂໍກາບສະຫວັດດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນນະຈ້າ. ມາພົບມາພໍ້ກັບຊ່ອງສາວລາວມະນາວສົ້ມເດີພີ່ນ້ອງ. ມື້ນີ້ມະນາວກະຊິພາໄປງານດອງເນາະພີ່ນ້ອງ ງານດອງສາວລາວບ່າວໄທເນາະ. ເພິ່ນມາສູ່ຂໍແລະມາແຕ່ງສາວລາວເນາະພີ່ນ້ອງ. ໄປເບິ່ງວ່າຄ່າສິນສອດຄ່າດອງເພິ່ນຊິເທົ່າໃດເນາະພີ່ນ້ອງເນາະ. ມື້ນີ້ກະມະນາວບໍ່ໄດ້ໄປງານເນາະ ຄາໄປຊ່ອຍງານດອງເພິ່ນເນາະ ເລີຍບໍ່ໄດ້ໄປເຮັດວຽກຢູ່ໂຮງງານເນາະພີ່ນ້ອງເນາະ. ຊິໄປຊ່ອຍ ຄືເປັນຍາດຂອງມະນາວເອງເນາະພີ່ນ້ອງເນາະ. ງານດອງທີ່ຊິໄປເປັນຍາດທາງແມ່ມະນາວເນາະ ແລ້ວກະຊິຖືເງິນໄປຊ່ອຍດອງນຳເນາະພີ່ນ້ອງເນາະ. ເພາະວ່າປະເພນີທາງຝັ່ງລາວຕ້ອງຊ່ອຍດອງເນາະ ຊ່ອຍງານບຸນງານຄົນຕາຍ ງານດົງງານດອງຫັ້ນນະພີ່ນ້ອງ. ຕ້ອງຊ່ອຍກັນ ທີເພິ່ນທີໂຕ ທີເຈົ້າທີຂ້ອຍເນາະ ຕ່າງຄົນຕ່າງຊ່ອຍກັນເນາະ ເວລາມີງານເນາະ. ຕອນນີ້ເຮົາກະຍ່າງມາແລ້ວເນາະພີ່ນ້ອງ ຄືແບບວ່າເປັນເວລາ ຕອນນີ້ເປັນເວລາຢູ່ຕີ 2 ເນາະ 2 ໂມງເຊົ້າ ຕີ 2 ເນາະ. ກະມາຮອດເຮືອນເພິ່ນກະສຽງເພງດັງຫຶມໆເລີຍພີ່ນ້ອງເອີຍ ກະເລີຍໄດ້ມານັ່ງພາກເອົາເນາະ. ອັນນີ້ກະຊິເປັນບ່ອນລ້າງຖ້ວຍລ້າງບ່ວງເນາະພີ່ນ້ອງເນາະ ລ້າງຖ້ວຍລ້າງບ່ວງ ເຈາະຂຸມ ຫຼືວ່າຂຸດຂຸມໃຫ້ນ້ຳລົງໄປລຸ່ມເນາະ. ແລ້ວເຮົາກະຊິຍ່າງເຂົ້າໄປຂ້າງໃນເນາະ ຄົນກະບໍ່ທັນຫຼາຍເນາະພີ່ນ້ອງເນາະ. ອີກຢ່າງໜຶ່ງກະເພິ່ນວ່າເອົາຄົນບໍ່ຫຼາຍເນາະພີ່ນ້ອງເນາະ ເພິ່ນເຮັດພໍເປັນພິທີເນາະ. ແລ້ວກະອັນນີ້ກະຊິເປັນໝໍ້ ໝໍ້ນ້ຳຊຸບ ໝໍ້ນ້ຳແກງ ແລ້ວກະໝໍ້ນ້ຳຕົ້ມກາເຟເນາະພີ່ນ້ອງ. ຄືເພິ່ນຊິເສີບກາເຟນຳເນາະ ແລ້ວກະຄືແບບວ່າອຸ່ນແຮງເນາະ ເພາະວ່າໜາວໆ ພີ່ນ້ອງ ມື້ນີ້ນະ ອາກາດໜາວ ອາກາດເຢັນແຮງໆ ຄົນກະບໍ່ຫຼາຍປານໃດເນາະ. ເພິ່ນກະຊອຍຕອນຊີ້ນຕອນຫຍັງໄວ້ເຮັດກິນໄວ້ລາບໄວ້ອີ່ຫຍັງລຽບຮ້ອຍແລ້ວເນາະ. ມີແຕ່ວ່າແຂກມາກະຖ້າຊົງເນາະພີ່ນ້ອງເນາະ ຊົງ ຫຼືວ່າປຸງລົດຊາດ ແລ້ວກະຊິໄດ້ຍໍເສີບເພິ່ນເນາະ. ບາງຄົນທີ່ເພິ່ນມາຊອຍຊີ້ນຊອຍຫຍັງກະຊິເປັນເຂີຍເນາະພີ່ນ້ອງ ເປັນເຂີຍເນາະທີ່ເພິ່ນແຕ່ງມາເນາະ ເພິ່ນຄືເພິ່ນແຕ່ງເຂີຍເນາະ ເຂີຍແຕ່ລະເຮືອນ ແຕ່ລະເຮືອນນະພີ່ນ້ອງ. ເພິ່ນກະຊິໄປຂໍເຂີຍ ເວລາເພິ່ນໄປແຜ່ໄປເວົ້າດອງເນາະ ເພິ່ນກະຊິຂໍເຂີຍ ແລ້ວເຂີຍກະຊິມາຊອຍຊີ້ນ ຫຼືວ່າມາເຮັດຢູ່ເຮັດກິນ ເທິງໃຜເທິງເຂີຍເນາະພີ່ນ້ອງເນາະ. ລຽບຮ້ອຍແລ້ວເພິ່ນກະທະຍອຍເມືອເນາະ ມາປ່ຽນເຄື່ອງອາບນ້ຳເນາະ. ແຕ່ວ່າມະນາວກັບສາວນ້ອຍນານະມາສວຍເນາະພີ່ນ້ອງເນາະ ເຂົາເຈົ້າຈົນແລ້ວເນາະ ເຂົາເຈົ້າຈົນແລ້ວຈັ່ງພາກັນມານະພີ່ນ້ອງ. ແລະອັນນີ້ເຂົາເຈົ້າກະກິນເຂົ້າກິນນ້ຳແລ້ວເນາະ ດຽວກິນເຂົ້າກິນນ້ຳແລ້ວເຂົາເຈົ້າກະທະຍອຍເມືອຫາປ່ຽນເຄື່ອງອາບນ້ຳອາບໃນ ມາຖ້າຍໍພາເຂົ້າຮັບແຂກເນາະພີ່ນ້ອງ. ແຂກທີ່ເພິ່ນມາຊ່ອຍວຽກນະຄືແຂກ ຄົນທີ່ມາຊ່ອຍວຽກນະ ຄືພີ່ຄືນ້ອງ ຄືຄົນໃກ້ຊິດ ຫຼືວ່າຍາດທີ່ແບບຫາຕິດໆກັນເນາະ. ແຕ່ກະໄທບ້ານໄທແຂກ ບ້ານແຂກເມືອງ ຄົນທີ່ບໍ່ແມ່ນຍາດຕິພີ່ນ້ອງ ຫຼືວ່າຄົນໃກ້ໆ ເພິ່ນກໍມາຊ່ອຍ ແລ້ວເພິ່ນກໍມານັ່ງກິນຊ່ອຍ ແລ້ວເພິ່ນກໍເມືອເນາະພີ່ນ້ອງ. ຕອນນີ້ເຮົາກໍເມືອອາບນ້ຳ ແລ້ວກໍກັບມາໃໝ່ເນາະພີ່ນ້ອງ. ສາວນ້ອຍນານຸ່ງສິ້ນເດີ ສ່ວນຂ້ອຍນຸ່ງສົ້ງ ໝຸນມັດນຸ່ງສິ້ນນະ ນຸ່ງສົ້ງໃຄແດ່ ຢາກນັ່ງທ່າໃດກໍໄດ້. ໄປ ຍ່າງໄປທາງໃດ ຍ່າງ ນຸ່ງສິ້ນເປັນຄຸນລະສະຕີ ສ່ວນເຮົານຸ່ງສົ້ງຄ່ະ. ກຳລັງມາຮອດ ຕອນນີ້ມະນາວກໍຊິມາຊ່ອຍດອງເພິ່ນເນາະພີ່ນ້ອງ. ຄືຊ່ອຍດອງນີ້ແລ້ວແຕ່ເນາະພີ່ນ້ອງ ກໍຄືຄົນທີ່ເປັນພີ່ນ້ອງກໍຊິຊ່ອຍຫຼາຍແດ່ 200,000 300,000 ກໍວ່າໄປ 400,000 500,000 ເນາະ. ມະນາວກໍບໍ່ມີເນາະ ກໍເລີຍຊ່ອຍ 200,000. ຕອນນີ້ ໄດ້ເນາະ ເສຍຄົນຢູ່ແບບບໍ່ແລ້ວ ເປັນຫຼານເພິ່ນຊ່ອຍຕອນຊີ້ນ ເພິ່ນຊ່ອຍມື້ຄືນນີ້ເນາະ ເພິ່ນຊ່ອຍຄືນນີ້ເນາະ. ແລ້ວເດືອນມັນບໍ່ມີ ເປັນຫົວເດ້ ບໍ່ສຳລານນະພີ່ນ້ອງ. ເປັນຫົວໃສ່ແລ້ວ ໃສ່ແລ້ວບໍ່? ສຳລານ ບໍ່ສຸກຄັກ ໃສ່ອີກບໍ່ໄດ້ບໍ່? ໂອ້ຍ ຫວານບໍ່ ບໍ່ ສູກິນມື້ເຊົ້ານີ້ ໂອ້ ກໍປວດຫົວເລີຍອະ. ໃສ່ ເອົາລົງກ່ອນນີ້ ໂທຫາມັນ ໂອ້ຍ ສົ້ມເນາະ ເປັນຂີ້ເມືອເນາະ ເຮົາບໍ່ໄດ້ຢູ່ແຂກ ເພາະວ່າແຂກບໍ່ໄດ້ມາພ້ອມກັນເນາະ ກໍຄືແຂກກະຊິທະຍອຍມາບໍ່ພ້ອມກັນຫັ້ນນະ ກະມີນ້ຳຊຸບນ້ຳຕົ້ມເນາະ ມີເຂົ້າປຸ້ນເນາະ. ບາງເຮືອນມັນກະເຮັດຫຼາຍແນວເດ້ພີ່ນ້ອງ ບາງເຮືອນກະມີຍຳ ມີອີ່ຫຍັງຫຼາຍໆຢ່າງເນາະພີ່ນ້ອງ. ອັນນີ້ເພິ່ນກະມີບໍ່ໄດ້ຫຼາຍແນວ ເພິ່ນເຮັດບໍ່ໄດ້ຫຼາຍແນວ ເພິ່ນເຮັດບໍ່ໄດ້ໃຫຍ່ ເພິ່ນເວົ້າຄົນບໍ່ໄດ້ຫຼາຍເນາະພີ່ນ້ອງເນາະ. ກ ເຂົ້າໄປເບິ່ງນຳກັນເລີຍບັນຍາກາດເດີຈ້າ. ປະເພນີໃນບ້ານມະນາວນະ ກໍຄືທຸກຢ່າງຊິຊ່ອຍກັນເບິດເດ້ພີ່ນ້ອງ ລ້າງຖ້ວຍລ້າງບ່ວງ ຍໍພາເຂົ້າ ຮັບແຂກ ເຮັດຢູ່ເຮັດກິນເນາະ ໜຶ້ງເຂົ້າໜຶ້ງນ້ຳເນາະ ເຮັດນ້ຳກະປອກກະປຸ້ນ ເຮັດຕົ້ມເຮັດແກງ ແມ່ນຫຍັງກໍຊິຊ່ອຍກັນເບິດພີ່ນ້ອງເອີຍ. ນີ້ກໍຄືເຈົ້າສາວເຈົ້າບ່າວເນາະພີ່ນ້ອງ ເພິ່ນຊິໄປເຂົ້າສູ່ພິທີອັນດັບແລກ ດ່ານແລກເລີຍ ກໍຄືເພິ່ນຊິໄປຂໍຂະມາ ຫຼືວ່າບູຊາກ້ອນຂີ້ເຖົ້າໄຟ ບ່ອນໜຶ້ງ ບ່ອນດັງໄຟ ເຮັດຢູ່ເຮັດກິນໜຶ້ງເຂົ້າເນາະ ມາຂໍຂະມາ ແລ້ວກໍຂໍບຸນຂໍຄຸນ ບອກເພິ່ນວ່າ ມາຊິມາສ້າງຄອບຄົວຈັ່ງຊັ້ນຈັ່ງຊີ້ ໃຫ້ລູກໃຫ້ຫຼານຢູ່ດີມີແຮງ ຜົວດຽວເມຍດຽວ ໃຫ້ລ່ຳໃຫ້ລວຍ ໃຫ້ຮັ່ງໃຫ້ມີ ຢູ່ດີມີແຮງ ອີ່ຫຍັງກະວ່າໄປຫັ້ນນະພີ່ນ້ອງ ຄືມາບອກມາຂອບເພິ່ນເນາະ. ຂັ້ນຕອນຕໍ່ມາເນາະພີ່ນ້ອງເນາະ ອັນນີ້ກໍຊິເປັນທາງຂຶ້ນຫົວຄັນໄດ ເປັນແມ່ຄັນໄດເນາະ ອັນນີ້ກໍຊິມາຂໍຂະມາ ມາຂໍບຸນຂໍຄຸນ ມາບອກມາກ່າວເນາະ ກະຄືເກົ່າຫັ້ນແຫຼະພີ່ນ້ອງເອີຍ ນີ້ເນາະ ກໍປະມານນີ້ນະຈ້າ. ຕອນນີ້ກະໄດ້ເວລາແລ້ວເນາະພີ່ນ້ອງເນາະ ເພິ່ນກຳລັງຊິເລີ່ມແຫ່ເຂີຍເນາະພີ່ນ້ອງເນາະ ກໍຄືເຂີຍນະເປັນເຂີຍໄທເນາະພີ່ນ້ອງ ເພິ່ນກະຢູ່ໃນເຮືອນນີ້ແຫຼະພີ່ນ້ອງເອີຍ. ປົກກະຕິນະ ຄັນແມ່ນເຂີຍລາວ ຫຼືເຂີຍຢູ່ໃນບ້ານເອງນະ ກະຊິແຫ່ມາແຕ່ເຮືອນເຈົ້າບ່າວເຈົ້າສາວ ໃນເຮືອນເຈົ້າບ່າວເຈົ້າສາວກະຊິຈັດງານອີກທີໜຶ່ງເນາະ ແຕ່ອັນນີ້ເພິ່ນເປັນຄົນໄທເນາະ ເພິ່ນກະເລີຍໄດ້ຍ່າງອອກໄປໄກໆ ຍ່າງອອກໄປໄກໆ ພຸ້ນແຫຼະພີ່ນ້ອງເອີຍ. ຍ່າງອອກໄປໄກໆ ແລ້ວພາກັນແຫ່ເຂົ້າມາເດ້ພີ່ນ້ອງເອີຍ ແບບເຮັດຄືວ່າແຫ່ມາແຕ່ໄກຄົນລະເຮືອນນະພີ່ນ້ອງ. ຕອນນີ້ມະນາວກັບສາວນ້ອຍນາ ຫຼືວ່ານ້ອງໆ ແລະກະອັນໝູ່ຄູ່ກະຊິພາກັນມາກັ້ນປະຕູເງິນປະຕູທອງເນາະພີ່ນ້ອງເນາະ ມາເບິ່ງວ່າເຮົາຊິໄດ້ຊອງກັນເທົ່າໃດເດ້ພີ່ນ້ອງເອີຍ. ກໍຄືແບບດີໃຈແຮງເນາະ ເພາະວ່າຢຸດງານ ບໍ່ໄດ້ໄປເຮັດງານ ມື້ນີ້ກໍໄດ້ມາກັ້ນປະຕູເງິນປະຕູທອງແທນເນາະ. ເພິ່ນກະພຸ້ນແຫຼະພີ່ນ້ອງເອີຍ ເພິ່ນແຫ່ມາແຕ່ໄກແຮງເລີຍເນາະ ກໍຢືນຖ້າມາເຫິງໆເນາະ. ອາກາດມື້ນີ້ຄືເຢັນແຮງ ມະນາວຮູ້ສຶກວ່າໜາວໆ ມື້ນີ້ນະ ໜາວແລ້ວກໍເຢັນແຮງເລີຍພີ່ນ້ອງ. ເພິ່ນມາບໍ່ໄດ້ກັນບໍ່ໄດ້ຫຼາຍຄົນນະພີ່ນ້ອງ ເພິ່ນມາກັນບໍ່ໄດ້ຫຼາຍຄົນເນາະ ຄືແບບວ່າ ເພິ່ນກະມາກັນເລັກນ້ອຍເນາະ ມາແຕ່ຍາດແບບຍາດຄີງໆບໍ ໜ້າຊິແມ່ນເນາະພີ່ນ້ອງ. ຕອນນີ້ກໍເຫິງເຕີບແລ້ວເນາະ ເພິ່ນກະກຳລັງຊິມາຮອດແລ້ວພີ່ນ້ອງເອີຍເນາະ. ສາວນ້ອຍນາກໍດີໃຈຕື່ນເຕັ້ນແຮງຫັ້ນນະ ນີ້ເນາະ ເພິ່ນກຳລັງເຂົ້າມາແລ້ວ ມໍ່ໆໃກ້ເຂົ້າມາແລ້ວພີ່ນ້ອງເອີຍ ໃກ້ໆເຂົ້າມາແລ້ວຫັ້ນນະ. ກໍຄືຄົນກໍ ໂອ້ ບ້ານເຮົາແດ່ ຄືຄົນນີ້ຄົນໃນໝູ່ບ້ານມະນາວແດ່ ທີ່ໄປລວມກັບເພິ່ນເນາະ ແລ້ວກໍຄົນໄທທີ່ເພິ່ນມາກັບເຈົ້າບ່າວແດ່ເນາະ ແລ້ວກໍຄົນບ້ານມະນາວເອງແດ່ ຄົນໃນໝູ່ບ້ານເອງແດ່ເນາະ ຄືເພິ່ນກໍໄປລວບລວມ ຫຼືວ່າໄປອັນນີ້ ແຫ່ນຳເປັນໝູ່ ຫຼືວ່າແຫ່ເຂົ້າມາ ພາກັນແຫ່ເຂົ້າມານຳດຽວກັນເນາະພີ່ນ້ອງ. ເຈົ້າສາວກໍນັ່ງຖ້າຢູ່ໃນເຮືອນເນາະພີ່ນ້ອງເນາະ ຕອນນີ້ເນາະ ກໍຄືແບບວ່າມີການເອົາເຂີຍ ມີການຮັບຂອກຮັບເຂີຍເນາະພີ່ນ້ອງ. ໄປເບິ່ງນຳກັນວ່າວິທີຮັບເຂີຍນີ້ຮັບແນວໃດເນາະພີ່ນ້ອງເນາະ ເພິ່ນຊິຮັບແບບໃດນະ. ພວກນີ້ເຮົາກໍໄດ້ຊອງແລ້ວ ເຮົາກໍປ່ອຍປະຕູພີ່ນ້ອງເອີຍ. ກໍຄືແບບວ່າ ໂອ້ຍ ດີໃຈເດ້ ໄປເບິ່ງນຳກັນເນາະພີ່ນ້ອງ ວ່າຊອງເຮົາຊິໄດ້ເທົ່າໃດຫັ້ນນະ. ນີ້ພີ່ນ້ອງ ອັນນີ້ກໍຊິເປັນເຈົ້າບ່າວ ເພິ່ນກະຊິຫົດຕີນຊະກ່ອນເດີພີ່ນ້ອງ. ວິທີຮັບເອົາເຂີຍນີ້ ວິທີຮັບເອົາເຂີຍ ຫຼືວ່າຮັບເອົາເຈົ້າບ່າວໃໝ່ນີ້ ກໍຕ້ອງເອົາເຂີຍ ຕ້ອງເອົາເຂີຍຄືກັນເດ້ພີ່ນ້ອງ ທີ່ມາຮັບເນາະ ກໍຕ້ອງເປັນເຂີຍຄືກັນທີ່ມາຮັບເອົາເຂີຍອີກທີໜຶ່ງເນາະ ເປັນເຂີຍເກົ່າມາຮັບເອົາເຂີຍໃໝ່ແບບນີ້ຫັ້ນນະພີ່ນ້ອງ. ກໍຊິປະມານນີ້ຫັ້ນແຫຼະ ແລ້ວກໍມີການເອົາເຫຼົ້າເອົາຫຍັງໃຫ້ຫັ້ນນະພີ່ນ້ອງ. ກໍເພື່ອວ່າເປັນການທີ່ແບບວ່າຮັບເຂີຍຫັ້ນນະ ແລ້ວກໍມີການຫົດຕົງຫົດຕີນອີກເນາະ. ຫົດຕີນນີ້ກໍຊິເປັນນ້ຳອົບນ້ຳຫອມເລີຍພີ່ນ້ອງເອີຍ ເປັນນ້ຳອົບນ້ຳຫອມເນາະ ທີ່ໃສ່ຂີ້ໝິ້ນໃສ່ອັນນີ້ເນາະ. ເພິ່ນກໍຊິມາຫົດແລ້ວຈັ່ງຊິເຂົ້າໄປໄດ້ເນາະ. ກໍຄືປະເພນີຕໍ່ມາເນາະ ເຮົາກໍໄດ້ຊອງພີ່ນ້ອງເອີຍ ເປັນຊອງ ຊອງລະ 100 ເນາະ ພໍດີສີ່ຄົນເນາະພີ່ນ້ອງ ປັນກັນຄົນລະ 50 ບາດເນາະພີ່ນ້ອງເນາະ. ປັນກັນຄົນລະ 50 ບາດ. ພໍດີສີ່ຄົນສອງຊອງເນາະ ໄດ້ຄົນລະ 50 ບາດ. ບາດນີ້ເຮົາກໍເຂົ້າມາຂ້າງໃນເດ້ພີ່ນ້ອງ ເພິ່ນຊິເຂົ້າພິທີການສູ່ຂວັນແລ້ວເດີພີ່ນ້ອງເດີ. ບາດນີ້ ຕອນນີ້ກໍເປັນການເຂົ້າພິທີສູ່ຂວັນ ສູ່ຂວັນເຈົ້າບ່າວ ແລະ ເຈົ້າສາວມັດແຂນເນາະ. ຕໍ່ໄປກໍຊິເປັນຂັ້ນຕອນປູ່ຍ່າຕ້ອງຮັບເຄື່ອງສົມມາເນາະພີ່ນ້ອງ ແລ້ວກໍມັດແຂນອີກເທື່ອໜຶ່ງເນາະ ຮັບເຄື່ອງສົມມາ ແລ້ວກໍມັດແຂນເນາະ ມັດແຂນລູກໃພ້ເນາະພີ່ນ້ອງ. ອັນນີ້ຄືມັດແຂນເຈົ້າບ່າວເຈົ້າສາວເນາະ. ຄ່າດອງເພິ່ນເນາະ ຄ່າດອງເພິ່ນນະ 100,000 ບາດ ຍື່ນ 80,000 ບາດເນາະ. ຄ່າດອງ 100,000 ບາດ ຍື່ນ 80,000 ບາດເນາະພີ່ນ້ອງເນາະ. ຄ່າດອງເພິ່ນນີ້ ປ້າ ຖືວ່າສຸດຍອດເລີຍເດ້ພີ່ນ້ອງເອີຍ ສ່ຳນີ້ນະ. ສະໜາມອນມາປູລາດ ເປັນອາດສະໜາດີ ມີທັງເຫຼົ້າໄຫໄກ່ໂຕ ໄກ່ພໍ່ໂອກ ໄກ່ພໍ່ນົງ ໄກ່ຜູ້ສູງ ໄກ່ພໍ່ຫົງອານ ໄກ່ຜູ້ປານ ໄກ່ພໍ່ຫົງຄຳ ໄກ່ຜູ້ດຳ ໄກ່ພໍ່ຫົງແກ້ວ ພໍ່ແມ່ຕົກແຕ່ງແລ້ວ ຈຶ່ງໄດ້ຍໍມາ. ມີແຕ່ເຮົາເທົ່ານີ້ ຍໍພາເຂົ້າກໍບໍ່ມີທັນ ຍໍພາຂວັນກໍບໍ່ມີໄດ້ ຈຶ່ງພະລາຊະນາຈັນເຈົ້າຜູ້ມີ ພະລືສີຜູ້ແກ່ກ້າ ຂຶ້ນທີ່ຄໍພະແກ້ວ ຫ້ອງແກ້ວເອີ້ນເອົາຂວັນ ວ່າມາເດີຂວັນເອີຍ. ພະອາຈານເພິ່ນໄດ້ບອກຄາຖາວ່າ ໄຊຍະຕຸພະວັງ ໄຊຍະມັງຄະລາ ໄຊຍະມະຫາມົງຄຸນ ໃຫ້ສົມລິດທິອະລຸນນາຫິກໍຂ້າເດີນ້ອງຫຼ້າ. ອັນນີ້ກໍຊິເປັນເຄື່ອງສົມມາປູ່ຍ່າລຸງປ້າອາວອາເນາະພີ່ນ້ອງເນາະ ຄືພີ່ນ້ອງທາງບ່າວໄທເນາະພີ່ນ້ອງ ທາງສາມີເພິ່ນເນາະ. ອັນນີ້ເນາະ ອາວລົດ ອາວຫຍັງນີ້ແຫຼະ ປູ່ຍ່າເນາະ ກໍຊິມີຊື່ຂຽນໄວ້ ແລ້ວກໍຮ້ອງຊື່ມາເອົາ. ເພິ່ນໄດ້ສິ້ນໄໝລາວນຳໃດ໋ພີ່ນ້ອງ. ບາດນີ້ໄປເບິ່ງນຳກັນເນາະ ວ່າເພິ່ນໄດ້ສິ້ນໄໝລາວ ເພິ່ນຊິດີໃຈປານໃດເດ້ເນາະພີ່ນ້ອງ. ນີ້ເນາະ ເພິ່ນກໍສູ່ຂວັນໄປເລື້ອຍໆ ໄປເບິ່ງນຳກັນເດີຈ້າ. ກໍຄືເພິ່ນພໍ້ກັນແບບພໍ້ກັນຢູ່ລາວເນາະພີ່ນ້ອງ ຄືບ່າວລາວນີ້ ບ່າວໄທນີ້ພີ່ນ້ອງ ເພິ່ນກໍມາເຮັດອັນວຽກ ຫຼືວ່າເຮັດງານຢູ່ໃນລາວນີ້ແຫຼະພີ່ນ້ອງ. ເພິ່ນມານຳບໍລິສັດອີ່ຫຍັງສັກຢ່າງໜຶ່ງນີ້ແຫຼະເນາະ. ສາວລາວເພິ່ນກໍຢູ່ລາວພີ່ນ້ອງເອີຍ ສາວລາວນີ້ ເພິ່ນບໍ່ໄດ້ແມ່ນວ່າພໍ້ກັນຢູ່ໄທເດ້ພີ່ນ້ອງ ເພິ່ນພໍ້ກັນຢູ່ທາງຝັ່ງລາວນີ້ແຫຼະເນາະ. ເປັນຄູ່ນິງຄູ່ແນນກັນເນາະພີ່ນ້ອງ ບໍ່ວ່າຊິຢູ່ໃສກໍໄດ້ພົບໄດ້ພໍ້ກັນຄືເກົ່ານັ້ນແຫຼະເນາະພີ່ນ້ອງ. ຊິຢູ່ໄກກັນປານໃດກໍໄດ້ພໍ້ກັນຄືເກົ່າເນາະ. ກໍໜ້າຕາເຈົ້າບ່າວກັບເຈົ້າສາວກໍຢາກຄ້າຍຄືກັນຢູ່ເດ້ເນາະພີ່ນ້ອງເນາະ. ເສື້ອດຳຜູ້ຊາຍນັ້ນກໍຄືເປັນພໍ່ເຈົ້າສາວເນາະ ເສື້ອແດງນີ້ກໍເປັນແມ່ເຈົ້າບ່າວເນາະພີ່ນ້ອງ. ກໍຄືຢູ່ມາຄົບເລີຍ ທັງແມ່ເຈົ້າບ່າວ ພໍ່ເຈົ້າບ່າວ ພໍ່ເຈົ້າສາວ ແມ່ເຈົ້າສາວເນາະພີ່ນ້ອງເນາະ. ເສື້ອຂາວນັ້ນກໍຊິເປັນຈານເນາະ ເປັນຈານທີ່ເພິ່ນເທດ ເພິ່ນສູ່ຂວັນ ເປັນອັນນີ້ແຫຼະເນາະພີ່ນ້ອງ ຈານປະຈຳໝູ່ບ້ານເລີຍເນາະ ຈານປະຈຳໝູ່ບ້ານຂອງມະນາວເນາະ. ເປັນງານດົງງານດອງ ງານຜູກແຂນສູ່ຂວັນຫຍັງ ຂຶ້ນເຮືອນໃໝ່ກໍຊິເປັນເພິ່ນຫັ້ນແຫຼະເນາະເຈົ້າພີ່ນ້ອງ. ຈານບ້ານມະນາວກໍຊິມີຢູ່ສອງຄົນເນາະ ແຕ່ມື້ນີ້ເພິ່ນມາຄົນດຽວເນາະ. ເຈົ້າສາວກໍແບບວ່າຄືຊິຢາກນອນບໍ ຫຼືແນວໃດເນາະພີ່ນ້ອງ. ພາຂວັນນີ້ກໍຊິພາກັນຫຍິບເອງເນາະ ຄົນໃນໝູ່ບ້ານເນາະເຈົ້າພີ່ນ້ອງ. ໄປເບິ່ງບັນຍາກາດນຳກັນຕໍ່ໄປເລີຍເນາະຈ້າ. ໂອ້ຍ ລູກພ້ອມບັດນີ້ ອຸ້ຍ ໄມ້ ໄມ້ລູກພ້ອມ ສະລິຍາອີ່ຫຼີ. ຂັ້ນຕອນນີ້ກໍຊິເປັນມອບເຄື່ອງສົມມາເນາະ, ບ້ານມະນາວເອີ້ນເຄື່ອງສົມມາ ມອບໃຫ້ປູ່ໃຫ້ຍ່າ ແລະ ປູ່ຍ່າເພິ່ນກໍຊິຜູກແຂນເນາະ, ແລ້ວແຕ່ເພິ່ນຜູກເທົ່າໃດເນາະ, ແລ້ວແຕ່ເພິ່ນຊິຜູກຫັ້ນແຫຼະພີ່ນ້ອງເອີຍ. ກໍແບບວ່າມອບໃຫ້ກໍຊິມີເສື່ອ ມີສາດ ມີໝອນ ມີສິ້ນໄໝ ມີແພເນາະ, ແລ້ວແຕ່ຜູ້ຊິໄດ້ເນາະ. ປູ່ໃຫຍ່ກັບຍ່າໃຫຍ່ກໍຊິໄດ້ອັນຂອງໃຫຍ່ແດ່ນະພີ່ນ້ອງ, ກໍເປັນປະເພນີອີກຢ່າງໜຶ່ງເນາະ. ກໍໄປເບິ່ງນຳກັນເລີຍເນາະຈ້າ, ຄືເພິ່ນຊິຜູກແຂນຫຼາຍແຮງເລີຍ. ຮະ ແລ້ວກັນອີງຕາມແຫຼະເນາະ, ຖ້າເພິ່ນມັນເຮຍກໍຜູກ 2,000. ຈັບມັນນີ້ບໍ່? ບໍ່ຈັບນີ້ ຈັບອັນດຽວ ອັນດຽວ ລູກ ຈັບອັນດຽວ ບໍ່ ນີ້ ໄປ ກົ້ມລົງ ກົ້ມລົງ ປູ ຫາກເສຍແຕ່ບໍ່ໄດ້ຫຼານມາອີກ. ຍ່າ ຍ່າທອງພູນ ຜູ້ໃດຍ່າທອງພູນ ຢ່າຖືສາຫານັບເດີ ເວົ້າໄປເລີກໆ ຈຶ່ງນີ້ໄດ້ ນີ້ໄດ້. ອອກໄປມີດອກ ນີ້ໝໍໂລດ. ເອົາແລ້ວບໍ່? ກົ້ມລົງຫົວ ບໍ່ໄດ້ໃຊ້ທາງໃດເປັນເຂີຍແຫຼະ ບໍ່ໄດ້ເດ້ ພໍ່ເຖົ້າໂປກໆ ໄດ້ອັນນີ້. ຂ້ອຍກໍຊິມອບໃຫ້ມື້ນີ້ແຫຼະ. ຜິດກັນຢູ່ບໍ່? ຢ່າໄປຜິດກັນໄດ໋ ກຳລັງ. ອາລິລັດ ຍ່າອາລິລັດ ຖ້າບໍ່ຜິດກໍອາລິລັດ ອາລິລັດ. ເຂົ້າມາ ເຂົ້າມາ ຍ່າແຮງຄືແລ້ວລາວ ເບິ່ງໜ້າຫຼາຍໄປກໍໄດ້ນີ້ເຈ້ຍນັ້ນ ພຸ້ນ 6,000 ພຸ້ນລາວຊິພຸ້ນ. ກົ້ມລົງ ກົ້ມລົງ ລູກ ໃຫ້ເພິ່ນວ່າ ບອກເຂົາແດ່ເດີ ໃຫ້ເປັນຜູ້ໜຶ່ງໄວ້ດຽວ ຄືປູ່ກັບຍ່າແຫຼະ. ເອົາ ໃນຜູ້ໄຫວ້ຫູ ຜູ້ຫູນັ້ນ ໄຫວ້ຜູກແຂນ. ຜູກກໍຜູກແລ້ວ ຈັກຊິປາບໍ່ຫຼານ. ຄົນເປເນາະ ຍ່າ ຍ່າຄຳຜູກ ຍ່າຄຳຜູກ ຍ່າຄຳຜູກ. ຂອງຕ້ອນ ຂອງຕ້ອນລູກໃພ້ເດີ ຫຼານນາງແຫຼະ ອັນນັ້ນນະ. ເອົາຜູກແຂນໃຫ້ຫຼານໃຫ້ລູກເດີ. ຜູກແຂນ ຜູກແຂນ ເງິນອັນນີ້ນະ ບໍ່ນີ້ ປູ່ກັບຍ່າເນາະ. ແລ້ວຜູ້ໜ້ອຍມາ ມາບໍ່ຫຼົງ. ຂອງຂາຍາເດີ ເດີ ຂອງທີ່ໄທຂອງນາ ບ້ານເຮົາເອີ້ນນະ. ກິນເຂົ້າຂອງເຂີຍກໍໄດ້ເດ້. ປູ່ໃຫຍ່ກັບຍ່າໃຫຍ່ເພິ່ນກໍຊິໄດ້ເສື່ອກັບໝອນກັບແພເນາະພີ່ນ້ອງ ແລ້ວກໍຍ່າໃຫຍ່ເພິ່ນ ຍ່າກັບປູ່ນີ້ໄດ້ຄົນລະອັນກັນເດ້ພີ່ນ້ອງ ຊິບໍ່ໄດ້ອັນດຽວກັນໄດ໋ ຄົນລະອັນເນາະ ປູ່ກັບປູ່ ຍ່າກັບຍ່າເນາະ. ແລ້ວກໍລຸງປ້າອາວອາກໍໄດ້ສາດ ສາດນີ້ຊິເປັນສາດຕຳເອງເດີພີ່ນ້ອງ ເປັນສາດຜື ຜືເອົາໃນຕາມໄຮ່ຕາມນານະພີ່ນ້ອງ ເອົາມາຕຳເນາະ. ນີ້ເພິ່ນກໍໄດ້ສິ້ນໃໝ່ເນາະພີ່ນ້ອງ ເພິ່ນກໍພາກັນດີໃຈເດ້ພີ່ນ້ອງ ເພິ່ນດີໃຈເດ້ ປູ່ຍ່າເພິ່ນໄດ້ສິ້ນໃໝ່ ເພິ່ນວ່າງາມໆ ພີ່ນ້ອງ ພາກັນແຍງແລ້ວແຍງອີກ ພີ່ນ້ອງເອີຍ ງາມໆ ເພິ່ນວ່າ ສິ້ນໄໝລາວຫັ້ນນະພີ່ນ້ອງ ຖືກໃຈປູ່ຍ່າຄັກ. ອອກມາຕອນນີ້ທາງນອກກະເສັດແລ້ວ ກໍອອກມາຂ້າງນອກມາຮັບປະທານອາຫານກັນເນາະພີ່ນ້ອງ ກໍມີຫຼາຍແນວຢູ່ເນາະພີ່ນ້ອງ ແລ້ວກໍພາກັນເພາະລຳວົງນຳເນາະ. ໄປເບິ່ງບັນຍາກາດໃນການເພາະລຳວົງກັນເລີຍເນາະຈ້າພີ່ນ້ອງ ກໍຄືພາກັນກິນອີ່ຫຍັງແລ້ວກໍພາກັນມ່ວນເດ້ພີ່ນ້ອງເອີຍ ພາກັນເຕັ້ນກັນເພາະເນາະພີ່ນ້ອງ. ໄປເບິ່ງອັນປູ່ຍ່າມາແຕ່ຝັ່ງໄທເນາະ ເພິ່ນເພາະລຳວົງເນາະພີ່ນ້ອງເນາະ. ປູ່ຍ່າມາແຕ່ຝັ່ງໄທ ເພິ່ນເພາະລຳວົງເດີພີ່ນ້ອງເອີຍ ຮ້ອງເພງນຳເດີ ມ່ວນກໍມ່ວນເດ້ບັດນີ້ພີ່ນ້ອງເອີຍ. ຂໍອະໄພນຳບ່ອນທີ່ວ່າໃຫ້ຟັງນຳບໍ່ໄດ້ເນາະ ເພາະວ່າມັນຜິດລິຂະສິດເນາະຈ້າ ກໍໄດ້ມານັ່ງພາກເອົາເນາະ. ຢາກໃຫ້ພີ່ນ້ອງເຫັນບັນຍາກາດນຳຢູ່ຈ້າ ວ່າມ່ວນສ່ຳໃດເນາະ ກໍຄືຢາກໃຫ້ເອົາລົງຟັງຢູ່ດອກຈ້າ ມັນຈັ່ງມ່ວນເນາະ. ຄືພາກເອົາກໍບໍ່ມ່ວນສ່ຳເຫັນພາບຈິງ ໄດ້ຍິນສຽງຈິງເນາະ ແຕ່ກໍເອົາລົງບໍ່ໄດ້ ກໍຂໍອະໄພນຳເນາະພີ່ນ້ອງເນາະ. ຄືແບບວ່າເພິ່ນມ່ວນອີ່ຫຼີອີ່ຫຼໍເດ້ພີ່ນ້ອງເອີຍ ເທິງຟ້ອນ ເທິງຮ້ອງ ເທິງເຕັ້ນເນາະ ກັບດອງຝັ່ງລາວແດ່ເນາະ ຊິມີພີ່ນ້ອງທັງຝັ່ງລາວຝັ່ງໄທເນາະ ຕອນນີ້ມາຟ້ອນລຳວົງນຳກັນເນາະ ກໍເທິງເຕັ້ນເທິງຟ້ອນນັ້ນແຫຼະພີ່ນ້ອງເອີຍ. ກໍຄວາມມ່ວນກໍປາດໂທ້ ມະນາວຜູ້ຢືນຖ່າຍຄລິບນີ້ນະ ພໍຢາກຍ້ອນນຳຫັ້ນແຫຼະພີ່ນ້ອງເອີຍ ຄວາມເພິ່ນມ່ວນນະສຸດຍອດເດ້ເນາະ. ເບິ່ງດູພີ່ນ້ອງ ອັນນີ້ກໍຊິເປັນອັນແມ່ຍ່າເຈົ້າສາວມາແຕ່ທາງຝັ່ງໄທພຸ້ນແຫຼະເນາະພີ່ນ້ອງ ແມ່ຍ່າເຈົ້າສາວມາແຕ່ທາງຝັ່ງໄທພຸ້ນເດ້ພີ່ນ້ອງເອີຍ. ມາເບິ່ງນຳກັນເດີ ເພິ່ນມ່ວນສ່ຳໃດ ເບິ່ງດູນະພີ່ນ້ອງ ເພິ່ນເຕັ້ນເກັ່ງຂະໜາດ ເຂົ້າຈັກກັບຈັງຫວະເພງໂຈະໆເລີຍເນາະຈ້າພີ່ນ້ອງ. ນັ້ນກໍຍາຍ ຍາຍເສື້ອສີນ້ຳເງິນນີ້ກໍຊິເປັນຍາຍຢູ່ທາງຝັ່ງລາວເດ້ພີ່ນ້ອງເອີຍ ຍາຍເສື້ອຂຽວນັ້ນກໍຊິເປັນຍາຍຢູ່ທາງຝັ່ງໄທພີ່ນ້ອງເອີຍ. ພີ່ນ້ອງຝັ່ງໄທກັບຝັ່ງລາວນີ້ ໂອ້ ພີ່ນ້ອງເອີຍ ສູສີກັນເລີຍ ດວນກັນຄັກອີ່ຫຼີເນາະ. ໂອ້ ສຸດຍອດເລີຍພີ່ນ້ອງເອີຍ ເພງແບບວ່າມັນໆເລີຍເນາະ ພາກັນເຕັ້ນແບບຢ່າງເມົາມັນເລີຍເນາະ ສຸດຍອດອີ່ຫຼີອີ່ຫຼໍພີ່ນ້ອງເອີຍ. ມະນາວນີ້ຢືນຫົວຢືນຍິ້ມນ້ອຍຍິ້ມໃຫຍ່ເນາະ. ຄົນທີ່ເພິ່ນຮ້ອງເພງນະ ກໍຊິເປັນອັນຜູ້ຊາຍເນາະ ເພິ່ນກໍມາແຕ່ຝັ່ງໄທຄືກັນເນາະພີ່ນ້ອງເນາະ ເພິ່ນເປັນຍາດເຈົ້າບ່າວເນາະ ກັບແມ່ເພິ່ນເນາະ ເພິ່ນເປັນຄົນຮ້ອງເພງ ຍາຍກໍເປັນຄົນເຕັ້ນພີ່ນ້ອງເອີຍ. ມະນາວກໍຊ່ອຍວຽກຊ່ອຍງານເພິ່ນເສັດຮຽບຮ້ອຍແລ້ວເນາະ ກໍມາຢືນເບິ່ງຟ້ອນເພິ່ນເຕັ້ນນັ້ນແຫຼະເນາະພີ່ນ້ອງ ມາຢືນເບິ່ງເພິ່ນຟ້ອນເພິ່ນເຕັ້ນ ມ່ວນເປັນມ່ວນພີ່ນ້ອງເອີຍ. ຄັກອີ່ຫຼີ ຄືຕູ້ນີ້ກໍເພິ່ນກໍເຊົ່າມາເດີພີ່ນ້ອງ ຄ່າເຊົ່າຕູ້ຢູ່ທາງຝັ່ງລາວນີ້ກໍແລ້ວແຕ່ຄົນເນາະ ບາງຄົນກໍເອົາຖືກ ບາງຄົນກໍເອົາແພງເນາະ ບາງຄົນກໍເອົາ 3000 ບໍ່ມີຄີບອດນະພີ່ນ້ອງ ບາງຄົນກໍ 3000 4000 ເນາະ ບາງຄົນກໍ 2000 ເນາະພີ່ນ້ອງເນາະ ຈົນເທົ່າຈົບງານພຸ້ນແຫຼະພີ່ນ້ອງເອີຍ. ຄືຢາກໄດ້ອັນຄີບົງຄີບອດ. ເມືອແລ້ວເດີພີ່ນ້ອງ ມື້ນີ້ ເບິ່ງແດ່ ຍໍດູຫາ ພາກັນໄດ້ພຽງແດ່ ໄດ້ອາຫານມາ ຕົ້ມໝາ ຕົ້ມໃຫ້ໝາ ສາມຄົນ ໃຫ້ລູກ ບໍ່ເອົາພຽງດອກ ເຮືອນໝູ່ເຮືອນດອງຄູ່ມື້ນີ້ ເອົາແຕ່ນ້ຳຕົ້ມ. ມາຮອດເຮືອນ ຕອນນີ້ກະມາແຕ່ເຮືອນດອງເນາະ ມາຮອດເຮືອນແລ້ວເນາະພີ່ນ້ອງ ກະພໍ້ກັນໃໝ່ຄລິບໜ້າເນາະພີ່ນ້ອງເນາະ. ຝາກກົດໄລກົດແຊ ຕິດຕາມ ຄອມເມັນເປັນກຳລັງໃຈແດ່ເດີພີ່ນ້ອງ. ຂໍກາບສະຫວັດດີ ສະບາຍດີເດີຄ່ະ.